ລົມຫ້ວຍໆເນາະ ພີ່ນ້ອງເນາະ ພັດຕໍ່ເຟືອງຫ້າວສວາດສວາດ ປະກອບກັບສຽງລົດຕາມຖະໜົນຫົນທາງ ສວາຍສາຍ ສວາຍສາຍ ພີ່ນ້ອງເອີຍເນາະ. ຜູ້ແລ່ນຂຶ້ນແລ່ນລົງ ຈັກເພິ່ນແລ່ນໄປໃສ ພີ່ນ້ອງເອີຍ ແຕ່ລະຄູ່ແຕ່ລະຄົນເນາະ ແຕກຕ່າງກັນໄປ ຜູ້ໜຶ່ງແລ່ນໄປໄຮ່ໄປນາ ຜູ້ໜຶ່ງແລ່ນໄປຮົ້ວໄປສວນ ຜູ້ໜຶ່ງແລ່ນໄປເຮັດບຸນທຳທານ ຜູ້ໜຶ່ງແລ່ນໄປວຽກໄປງານ ພີ່ນ້ອງເອີຍເນາະ. ຖືວ່າຫຼາຍຄົນກໍຫຼາຍເປັນເນາະ ບໍ່ຄືກັນເນາະ ມີລົດນ້ອຍລົດໃຫຍ່ ພີ່ນ້ອງເອີຍ. ນີ້ແຫຼະມະຫັດສະຈັນເນາະ ຂອງມະນຸດ ຕ້ອງດີ້ນຕ້ອງລົນ ພີ່ນ້ອງເອີຍ ເກີດມາເນາະ ຕ້ອງສ້າງຕ້ອງສາວ່າຊັ້ນຊະ. ຜູ້ໃດແຫຼະເນາະ ພີ່ນ້ອງເນາະ ທີ່ຢູ່ນິ່ງເສີຍເນາະ ເພື່ອຄວາມຢູ່ລອດ ແຕ່ລະຄູ່ແຕ່ລະຄົນ ດີ້ນລົນເພື່ອການເປັນຢູ່ທັງນັ້ນເລີຍ ພີ່ນ້ອງເອີຍເນາະ. ຍາມນີ້ກໍບັນຍາກາດດີໆ ນີ້ພີ່ນ້ອງເອີຍ ຢູ່ໃຕ້ຕົ້ນຄໍ້ເນາະ. ພີ່ນ້ອງເອີຍ ກະມາເປີດຄລິບນຳສະເໜີຢູ່ທາງເຮືອນຊານຂອງນ້ອງບຸນທະວີ ຫຼືວ່ານ້ອງສາຍຟ້າ ມື້ນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ສຽງທາງຄູບາເພິ່ນປະກາດໂປ້ງໆຢູ່ ພີ່ນ້ອງເອີຍ ທາງຫຼັງເນາະ. ໜ້າຊິມີງານບຸນບໍ່ ພີ່ນ້ອງ ຫຼືວ່າຈັ່ງໃດ ຢູ່ໃນວັດບ້ານນ້ອງສາຍຟ້າເຮົາເນາະ. ພີ່ນ້ອງເອີຍເນາະ ເປີດພາບມາກໍພົບກັບໜ້າແຫຼ້ໆຄືເກົ່າເດີ ມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ກ່ອນອື່ນເນາະ ທາງບ່າວຈັນກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກຄືເກົ່າ ພີ່ນ້ອງ ມື້ນີ້ເນາະ. ບັນຍາກາດ ໂອ້ ລົມດີ ເຢັນໆ ພີ່ນ້ອງເອີຍ ມື້ນີ້ເນາະ. ອາກາດແບບວ່າບໍ່ຮ້ອນບໍ່ໜາວເນາະ ພໍດີ ພໍດີຢູ່ວ່າຊັ້ນຊະ ພີ່ນ້ອງເອີຍ. ກະພາກັນເດີນທາງ ພີ່ນ້ອງ ມື້ນີ້ເນາະ ຄືດັ່ງທີ່ແຈ້ງພີ່ແຈ້ງນ້ອງໄປມື້ວານ ວ່າພວກເຮົາຊິພາກັນຂຶ້ນທາງເຊໂປນມື້ນີ້ ພີ່ນ້ອງເອີຍ. ຂຶ້ນໄປນອນຈັກຄືນສອງຄືນເນາະ ຂຶ້ນໄປເກັບວຽກເກັບງານ ພີ່ນ້ອງເອີຍ. ແລ້ວກະຂາດບໍ່ໄດ້ຄືເກົ່າມື້ນີ້ເນາະ ພາກັນແວະມາຫຼິ້ນນຳນ້ອງສາຍຟ້າ ພີ່ນ້ອງ ມາອັບເດດບ້ານເຮືອນຊານໃຫ້ນ້ອງເພິ່ນ ໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ ພີ່ນ້ອງເອີຍເນາະ. ແລ້ວກະມີເລື່ອງລາວຈະມາເວົ້າໜ້ອຍໜຶ່ງ ພີ່ນ້ອງເອີຍ ມື້ນີ້ເນາະ. ພໍດີທາງບ່າວຈັນໄດ້ປະເມີນເນາະ ປະເມີນອັນວ່າສະເປັກໄມ້ ພີ່ນ້ອງເອີຍ ບ້ານຂອງນ້ອງບຸດສະບາເຮົາເນາະ. ເພາະວ່າຂຶ້ນຮອບນີ້ອາດຈະໄດ້ສັ່ງໄມ້ສັ່ງຕອກໃຫ້ນ້ອງເພິ່ນວ່າຊັ້ນຊະ ພີ່ນ້ອງເອີຍ. ກ່ອນຊິໄດ້ກັບລົງມາເນາະ ໄດ້ຕິດຕໍ່ໂທຫາທາງສາຍສົ່ງໄມ້ເພິ່ນຮຽບຮ້ອຍ ພີ່ນ້ອງເອີຍເນາະ. ບ່າວຈັນກະໃຊ້ຄວາມຄຸ້ນເຄີຍ ຫຼືວ່າຄວາມຊິນເຄີຍເນາະ ໃນການສັ່ງໄມ້ ດັ່ງທີ່ແຈ້ງ FC ໄປມື້ວານ. ພໍດີມີພໍ່ກັບແມ່ເນາະ ໃຈດີ ພີ່ນ້ອງເອີຍ ເພິ່ນຢາກໃຫ້ເປັນເຮືອນເກົ້າຕົ້ນເນາະ ກະເລີຍສັ່ງມາອີກມື້ນີ້ ພີ່ນ້ອງເອີຍ. ນີ້ແຫຼະ ເພິ່ນກຳລັງຍອດລວມກັນຢູ່ເນາະ ວ່າຊິເປັນສະເປັກສ່ຳໃດແລ້ວ ພີ່ນ້ອງເອີຍ ຊິເບິດເທົ່າໃດແລ້ວເນາະ ໂຕນີ້ເນາະ. ຄຳ ສະບາຍດີປ້າລຸງແດ່. ໄດ້ຫຍັງກິນ ໄດ້ຫຍັງ? ໄດ້ຂະໜົມ. ສະບາຍດີ ສະບາຍດີ ສະບາຍດີ. ສະບາຍດີປ້າລຸງ. ສະບາຍດີປ້າລຸງ. ຈັກປີແລ້ວໂຕປີນີ້? 9. 9 ແລ້ວ. ອ້າຍເຈົ້າຢູ່ບໍ່ມື້ນີ້? ຢູ່. ເພິ່ນເຮັດຫຍັງຊ່ອຍອັນນັ້ນເພິ່ນ? ເພິ່ນກໍ່ສ້າງ. ອໍ ເພິ່ນກ້ອນປູນ. ໂອ້ ເພິ່ນເຮັດຊ່ອຍໄປຊີ້ກະ ເພິ່ນເອົາເງິນໃຫ້ຢູ່ບໍ່? ກໍ່ສ້າງນະ. ແມ່ນ. ເພິ່ນກໍ່ສ້າງເອົາໃຫ້ຢູ່. ກິນນຳໄດ້ບໍ່? ໄດ້. ອັນນີ້ກະ ກອບ ເຕີມເຕັມ ພີ່ນ້ອງເອີຍ ໃຫ້ນ້ອງເພິ່ນເນາະ. ຖ້າພວກເຮົາບໍ່ມາພົບມາພໍ້ນີ້ ຈັກນ້ອງເພິ່ນຊິເປັນຈັ່ງໃດແຫຼະເນາະ ການເປັນຢູ່ຫັ້ນນະ ເພາະວ່າຢູ່ກັນສອງຄົນອ້າຍນ້ອງ ຫຼັງຈາກທີ່ວ່າພວກເຮົາມາພົບມາພໍ້ ແລ້ວກະເຮັດໃຫ້ນ້ອງເພິ່ນ ກຳລັງແຊບ ເນາະ ແຊບບໍ່? ເຮັດໃຫ້ນ້ອງເພິ່ນອົບອຸ່ນຂຶ້ນຫຼາຍ ພີ່ນ້ອງເອີຍ. ເປັນຈັ່ງໃດລູກ ຫຼັງຈາກພໍ້ພວກອ້າຍນີ້ ຮູ້ສຶກດີຂຶ້ນຫຼາຍບໍ່? ມ່ວນບໍ່? ໂດຍ ມ່ວນກວ່າເກົ່າ. ແຕ່ເກົ່າເດ້ ເຮັດຈັ່ງໃດຢູ່? ຢູ່ກັນງອມໆແງມ ໆ. ໂດຍ ບໍ່ມ່ວນປານໃດ. ຈັກປີແລ້ວເຮົາພໍ້ກັນນີ້? ຮອດແລ້ວບໍ່ປີໜຶ່ງ? ແຕ່ຈຳເຮົານີ້ ແມ່ນ ແຕ່ຕອນເຈົ້າມາແລກໆນະ. ແມ່ນ. ຮອດແລ້ວປີ 2 ປີ. ຮອດປີແລ້ວເນາະ. ໂດຍ ແຕ່ບໍລີເຂົ້າມາແລກໆ ໂອ້ ຕອນເຈົ້າມາຈະໃຜວ່າຕອນນະ? ຂ້ອຍມາສາມຄົນ ຂ້ອຍທີ່ວ່າມາຕອນຄ່ຳໆເນາະ. ໂດຍ. ເຈົ້າມາມີວ່າບຸນສາລະວັນ ແລ້ວກໍເຈົ້າ ບ່າວເພິ່ງ ແລ້ວກໍບ່າວເພິ່ງ. ຕອນນັ້ນ ຕອນແລກໆ ພີ່ນ້ອງເອີຍ ທີ່ມາຢ້ຽມນ້ອງເພິ່ນນະເນາະ. ເຮີ້ຍ ຕອນບໍລີບອກເຂົາຕອນນະ ຕອນບໍລີເຂົ້າມາຕອນທຳອິດນະ. ສະຫຼຸບແລ້ວໂຕນີ້ບໍ່ໄດ້ເຂົ້າຮຽນເລີຍບໍ່? ບໍ່. ຊິອ່ານເປັນຢູ່ບໍ່ບາດນີ້? ຮະ? ໂຕ ກ ກ ຕາມຕາຍບາດນີ້ເນາະ ແລ້ວກັນ. ເອົາ ມັນຊິຫຼິ້ນໂທລະສັບເປັນບໍ່ຊະ? ຮະ? ແບບມີຄົນສົ່ງຂໍ້ຄວາມຫຍັງມາ ຊິອ່ານເປັນບໍ່? ເຮົາບໍ່ມີ. ບໍ່ມີໂທລະສັບ? ມີ ແຕ່ເຮົາແມ່ນຫຼິ້ນ ເຮົາ ມີແຕ່ໂທເອົາບໍ່? ເຮົາມັນມີເບີເຂົາ. ເຮົາ ບໍ່ຢາກເຂົ້າບໍ່ໂຮງຮຽນ? ບໍ່. ເປັນຫຍັງ? ເປັນຫຍັງຈຶ່ງບໍ່ຢາກເຂົ້າໂຮງຮຽນ? ບໍ່ມີໝູ່. ບໍ່ມີໝູ່. ໂດຍ. ບໍ່ມີໝູ່ແບບ ເອົ້າ ບໍ່ມີກໍໄປຫາເອົາຢູ່ນຳໂຮງຮຽນພຸ້ນແຫຼະໝູ່ເນາະ. ຫຼາຍເດ້ໝູ່ຢູ່ໂຮງຮຽນ. ບໍ່ເຄີຍເຂົ້າຈັກເທື່ອບໍ່ ຫຼືວ່າ ເຄີຍເຂົ້າຢູ່? ບໍ່ໄດ້ຮຽນ ຮຽນ ປ.1. ຍັງອ່ານບໍ່ເປັນບໍ່? ໂຕ ກ ໂຕ ຂ ໂຕຫຍັງນີ້ອ່ານເປັນບໍ່? ບໍ່ຄ່ອຍ. ເປັນຢູ່. ໄດ້ຢູ່. ຮຽນເອົານຳໂທລະສັບເດີລູກຫຼ້າເນາະ. ບັດເຈົ້າ ເຮົາມີປຶ້ມນຳ ບັດເຈົ້າໃຫຍ່ມາພຸ້ນແຫຼະ ມັນຊິສຳຄັນເດ້. ເຮົາມີປຶ້ມແດ່. ເພາະວ່າໜຶ່ງມາຄູ່ມື້ນີ້ພີ່ນ້ອງເອີຍ ເຮົາຊິໄປເຮັດວຽກເຮັດງານນີ້ ມັນຕ້ອງອ່ານໜັງສືເປັນ. ຖ້າໂຕອ່ານໜັງສືບໍ່ເປັນນີ້ ໂຕກໍຊິໄດ້ນີ້ ເປັນກຳມະກອນໃຫ້ຊ່າງເພິ່ນ ແບກນ້ຳຂົນຂີ້ດິນໃຫ້ເພິ່ນນີ້ແຫຼະເນາະ. ແຕ່ບໍ່ອ່ານໜັງສືບໍ່ເປັນເດ້. ກໍ ບໍ່ເປັນຫຍັງເນາະລູກເນາະ. ມັນເລີຍໄວແລ້ວບໍ່ຊ່ຳນີ້ພີ່ນ້ອງເອີຍ. ແຕ່ວ່າກໍປົກກະຕິນະ ຄຳວ່າຊ່ຳນີ້ ຄຳວ່ານ້ອງເພິ່ນຢາກເຂົ້າກໍຍັງທັນຢູ່ ແຕ່ວ່າຢາກອາຍໝູ່ແລ້ວ ປ.1 ໃຫຍ່ແລ້ວບັດນີ້ເນາະ. ໝູ່ໃຫຍ່ ໝູ່ໄປປ້າເບິດແລ້ວ ລຸ້ນດຽວກັນ. ອັນອ້າຍນັ້ນເຈົ້າເດ້ ອ້າຍບຸນທະວີເຈົ້າເດ້ ຮຽນຢູ່ບໍ່? ຮຽນ. ຄືຊິເປັນກວ່າເຈົ້າຢູ່ເນາະ. ສອງອ້າຍນ້ອງ ສອງອ້າຍນ້ອງບໍ່ໄດ້ນັ້ນເດ້ພີ່ນ້ອງ ກໍບໍ່ໄດ້ຮຽນເນາະ. ເປັນໃດແມ່ໂທມາຢູ່ບໍ່? ແມ່ໂທຢູ່. ໂທດິນມື້ໃດລ່າສຸດ? ມື້ເຊົ້ານີ້ກໍໂທ ມື້ເຊົ້ານີ້. ອໍ ເວົ້ານຳພໍ່ຊ່າງ ມື້ເຊົ້າເອົາໄປ ມື້ເຊົ້ານີ້ຍັງໄປຊື້ເປັດ. ກະຕ່າລົດເຮົາຈົນຫັກອອກເລີຍ ກະຕ່າລົດເຮົາ. ຊື້ເປັດຫຍັງ? ຊື້ເປັດມາຂ້າກິນນີ້ບໍ່? ໂດຍ. ເດີ ຫັ້ນປ້າຫັ້ນແຫຼະໄປຊື້ເອົາ. ເພິ່ນຝາກເງິນມາໃຫ້ບໍ່? ບໍ່ ເງິນບໍ່ສ້າງ. ເພິ່ນໂທມາດິນຊື່ໆ. ໂດຍ. ເພິ່ນວ່ານີ້ອີກເດືອນດຽວ ເພິ່ນວ່າຊິຝາກເງິນມາໃຫ້ເຮົາ. ອໍ ອີກສິ້ນເດືອນກ່ອນ. ໂດຍ. ເພິ່ນຊິຝາກເງິນມາໃຫ້ອີກ. 500 ຝາກມາໄດ້ຄົນດຽວ ບຸນທະວີລາວຝາກມາໃຫ້ແລ້ວ. ເອົາ ພີ່ນ້ອງເອີຍເນາະ ທາງແມ່ກໍໄປສູ້ວຽກສູ້ງານ. ເພິ່ນຢູ່ຈັງຫວັດໃດລ່າສຸດນີ້? ເພິ່ນຢູ່ຕອນນີ້ ເພິ່ນຢູ່ລະຍອງຕອນນີ້. ຕອນນີ້ນະເພິ່ນຢູ່ໂຄລາດ ເນາະ. ຕອນທີ່ນະ ໂອ້ຍ ຄັນມາຢູ່ລະຍອງນີ້ກໍຄືຊິໄກຈາກກັນສົງຄາມຢູ່ດອກຊັ້ນເນາະພີ່ນ້ອງ. ເພາະວ່າຖ້າຢູ່ແຖວໂຄລາດ ຫຼືວ່າແຖວສີສະເກດບໍ່ ຫຼືວ່າອັນນີ້ພີ່ນ້ອງເອີຍເນາະ ສຸລິນ ນີ້ກໍມີຄວາມສ່ຽງໃນການຜົນກະທົບຈາກສົງຄາມເນາະ. ກະລ່າສຸດນີ້ກະ ໂອ້ ພີ່ນ້ອງເອີຍເນາະ ບາດເຈັບທັງສອງຝັ່ງສອງຝ່າຍນະ ກະ ມີແຕ່ໃຫ້ກຳລັງໃຈເດີພີ່ນ້ອງເອີຍເນາະ. ສະຖານະການກະໃຫ້ກຳລັງໃຈພີ່ນ້ອງທາງຝັ່ງໄທສູ້ໆເນາະ ຫຳເນາະ. ໂດຍ. ໂຕໄດ້ເບິ່ງຢູ່ບໍ່ ຄົນດຽວກັນຍິງກັນ? ບໍ່ໄດ້ເບິ່ງບໍ່? ເບິ່ງຢູ່ບໍ່? ບໍ່. ເອົາ ພີ່ນ້ອງເອີຍ ກະ ເອີຍ ມື້ອື່ນນິດເຮົາກໍເບິດແລ້ວ. ນິດເບິດອີກແລ້ວ. ມື້ນີ້ບ່າວບຸນເພິ່ນຊື້ຫຍັງມາໃຫ້ແດ່? ມີຂະໜົມ ແລ້ວກະໄຂ່ ໝີ່ ແລ້ວກະອາຫານ ອາຫານນ້ອງ ອາຫານເມຍ ອາຫານນ້ອງແມວ. ໂດຍ. ໂອ້ ອາຫານບຸນມີ. ບຸນມີອີ່ຫຼີເນາະ ຊື່ລາວນີ້ ບຸນມີ ອັນບຸນມີອີ່ຫຍັງເພິ່ນເອີ້ນ ພີ່ນ້ອງເອີຍ ບຸນມີອັນນັ້ນອີ່ຫຼີເນາະ. ບຸນມີຊື່ແບບນີ້ ເມຍອີ່ຫຼີເລີຍ. ເພາະວ່ານີ້ແມ່ເພິ່ນຮັກແມວ ເພິ່ນເອັນດູແມວ ແລ້ວກໍຢາກໃຫ້ມັນໄດ້ກິນແຊບໆເນາະ. ໄດ້ອາຫານກິນດີກວ່ານ້ອງສາຍຟ້າອີກ ພີ່ນ້ອງເອີຍ. ໄດ້ກິນອາຫານເມັດ. ອໍ ຕົວຜູ້ ຕົວຜູ້ບໍ່ຄືຕົວແມ່? ຕົວຜູ້ລະ. ໂອ້ຍ ຕົວຜູ້ນີ້ ບ່າວຈັນເຄີຍລ້ຽງແມວເທື່ອໜຶ່ງ ພີ່ນ້ອງເອີຍ ຢູ່ເຮືອນ. ແມວເຮົານະ ຕົວຜູ້ນະ ມັນເປັນສີຂາວ. ແຕ່ມັນຊິຢູ່ດົນ. ຕົວແມວນີ້ 3 ປີຢູ່ນຳເຮົາຕອນນະ. ຖ້າຕົວຜູ້ນີ້ມັນຊິຕິດເຊີງ ມັນຊິຕິດຕົວແມ່ເນາະ ມັນຊິໄປອັນວ່າ ມັນຊິໄປຫາຕົວແມ່ກາງຄືນນະ. ມັນຊິ ອີກຈັກພັກໜຶ່ງມັນໃຫຍ່ເຕັມໂຕນີ້ ມັນຊິບໍ່ຢູ່ເຮືອນນຳເຈົ້າເດ້ ເດີ. ໂດຍ. ມັນຊິໄປຫາປະສົມພັນແຫຼະ ພີ່ນ້ອງເອີຍເນາະ. ຕົວຜູ້ນີ້ມັນຊິເປັນແນວນັ້ນ. ຖ້າໂຊກດີກະໄປກະມາເນາະ ແຕ່ວ່າຖ້າບາງເທື່ອນີ້ມັນອາດຈະໄປແລ້ວໄປເລີຍກໍມີ ເພາະວ່າມັນໄປຢູ່ເຮືອນເພິ່ນ ໄປຫາແມວໂຕແມ່ນະ ພີ່ນ້ອງເອີຍ. ແລ້ວກໍບາງເທື່ອເພິ່ນກໍຈັບເນາະ ເອົາໄປແລກ ບາງເທື່ອນະ. ໂດຍ. ຊິແນວນັ້ນ. ແຕ່ກໍມີເດ້ ຄົນກິນແມວນີ້ກໍມີເດ້ ພີ່ນ້ອງເອີຍ. ມີບໍ່ບ້ານເຈົ້າ? ຄົນກິນແມວ? ລຸງເຮົາກໍຍັງມີ. ໂອ້ ລາວກິນແມວ. ຢ້ານເດ້ ພີ່ນ້ອງເອີຍ. ລຸງເຮົາກິນຮອດໝາ. ໂຕນີ້ກໍເປັນອາຫານດີໆຢູ່ເດ້ເນາະ. ບາງຄົນຜູ້ເພິ່ນກິນກໍ ຫ້ວຍ ເພິ່ນຕ້ອງການເດ້ ໂຕນີ້ກໍໄດ້. ແຕ່ວ່ານັ້ນແຫຼະ ພີ່ນ້ອງເອີຍ ຄືເຮົາເວົ້າຫັ້ນແຫຼະເນາະ ມັກແພງລູກໃຫ້ຕີ ອີ່ຫຍັງເກາະ ແພງງົວໃຫ້ຜູກ ແພງລູກໃຫ້ຕີ. ນີ້ແຫຼະ ເບິ່ງເອົານະລູກເດີ. ຢາກໃຫ້ເພິ່ນຢູ່ນຳກໍຮັກສາເອົາເນາະ. ລ້ຽງເພິ່ນເລື້ອຍໆ ເພິ່ນຊິໃຫ້ເພິ່ນຕິດເຮົາຫັ້ນນະ. ສຽງດັງຄັກແທ້ ເພິ່ນເຮັດຫຍັງອັນນີ້? ເທດບຸນກອງເຂົ້າມື້ນີ້. ໂອ້ ມີງານບຸນເນາະມື້ນີ້ ພີ່ນ້ອງເອີຍ. ສຽງເທດຍົວໆຢູ່. ເຮືອນໃກ້ວັດເນາະ ເຮືອນນ້ອງສາຍຟ້າເພິ່ນກໍໃກ້ວັດ. ເຮົາເຫັນ ເຮົາຈື່ເຮືອນວ່າບຸນ. ຫຶ? ເຮືອນມາໃກ້ເຮົາກໍຮູ້ແລ້ວວ່າບຸນ. ບໍ່ດີນີ້ຊິມັກມາຊ່ວງຄ່ຳໆເນາະ. ເພາະວ່າລ້ຽວມາໃກ້ກໍຮູ້ເບິດ ແຕ່ວ່າ ເອົາ ພີ່ນ້ອງເອີຍ ລົດບ່າວຈັນກັບຜູ້ໃດ ຮອບອາທິດໜ້າ ໜ້າຊິໄດ້ລົດໃໝ່ຢູ່ເນາະ ຖ້າເປັນໄປໄດ້ວ່າຊັ້ນຊະ ຖ້າບໍ່ມີຫຍັງຄາດເຄື່ອນເນາະ. ເອົາ ເຮົາມາລົມເລື່ອງອັນໄມ້ກັນຕື່ມກ່ອນ ພີ່ນ້ອງເອີຍ ນີ້ເນາະ. ສັ່ງໄມ້ໄປເຮັດເຮືອນນ້ອງບຸດສະບາ ຢູ່ບ້ານແກ້ງທອງ ພີ່ນ້ອງເອີຍ ເມືອງເຊໂປນເນາະ. ບ່າວຈັນສັ່ງແບບ ຄຳວ່າຊິເປະກໍບໍ່ເປະດອກ ພີ່ນ້ອງເອີຍ ຄຳວ່າຊິບໍ່ພໍກໍເລັກນ້ອຍ ຫຼືວ່າຄັນຊິເຫຼືອກໍເລັກນ້ອຍນີ້ແຫຼະເນາະ. ສັ່ງເຜື່ອໄວ້ເນາະ. ສັ່ງເສົາອີກສາມຕົ້ນ ພີ່ນ້ອງເອີຍ ຍາວ 4 ແມັດ ໜາ 15 ເນາະ ແລ້ວກະໄມ້ 48 ຍາວ 5 ແມັດ 70 ເຊັນເນາະ. ລວມເບິດແຫຼະ ພີ່ນ້ອງເອີຍ ໄມ້ 48 ນີ້ ຊິເອົາເປັນໄມ້ຂາວ ແລ້ວກະໄມ້ເຊັນເນາະ. ຊິເຮັດຫ້ອງໃຫ້ນ້ອງເພິ່ນນີ້ປະມານ ຊິເຮັດຮູບຊົງດຽວກັນກັບເຮືອນນ້ອງມາຍນ້ອງທາຍແຫຼະ ພີ່ນ້ອງເອີຍ ມັນຈັ່ງເຂົ້າກັບສະພາບແວດລ້ອມໝູ່ບ້ານເພິ່ນວ່າຊັ້ນຊະເນາະ. ຫ້ອງໃຫຍ່ກໍຊິໃຫ້ພໍ່ນອນກັບນ້ອງ ແລ້ວກໍນ້ອງຊາຍ ນ້ອງຜູ້ຍິງກໍໃຫ້ນອນກັບນ້ອງບຸດຫັ້ນນະ ພີ່ນ້ອງເອີຍເນາະ. ໃຫ້ສອງຫ້ອງພໍດີເນາະ ພໍດີງາມ ເກົ້າເສົາ ກໍໄດ້ເອົາເປັນ 70 ເຊັນກ່ອນ ຄຳຊິບໍ່ພໍກໍເລັກນ້ອຍນີ້ແຫຼະເນາະ. ແປ້ນປູຍາວ 5 ແມັດນີ້ ເອົາ 40 ແຜ່ນ ພີ່ນ້ອງເອີຍ. ແລ້ວກໍໄມ້ 5 ຄູນ 12 ໄມ້ເພິ່ນວາງອັນ ບາງແບບບາງອັນນັ້ນມັນນັ້ນແຫຼະ ພີ່ນ້ອງເອີຍເນາະ ໄມ້ຕົວທີ່ເຮົາປູ ໄມ້ແປ້ນປູຫັ້ນແຫຼະເນາະ 30 ເຊັນຕົວນີ້ເນາະ ແລ້ວກໍໄມ້ໜ້າ 15 ນີ້ ຄູນ 15 ນີ້ ຄືເອົາ 15 ໂຕນະ. ອາຈານ ມັນຍ່າງໄປບໍ່ລອຍຄາແລ້ວນະ. ເອົາ ໂອເຄ ໂອເຄ ໄປເນາະລູກ ລະບ່າວບໍ່ໄດ້ມີຫຍັງມາຕ້ອນເດີ. ບໍ່ມີຫຍັງ ມີແຕ່ບ່າວບຸນຢ່າງດຽວມື້ນີ້ ເອົາ ມີຂໍກິນນຳເຈົ້າເດີ. ເອົາ ສະບາຍດີປ້າລຸງກ່ອນ. ສະບາຍດີ. ເນາະ ເປັນຄົນຮູ້ຜູ້ດີເດີ ບັກຫຳເດີ. ເຖິງເຈົ້າຈະບໍ່ໄດ້ຮຽນ ແຕ່ເຈົ້າຕ້ອງເປັນຄົນຮູ້ຜູ້ດີເດ້. ເອົາໄປໃສ່ຕົວ. ເອົາ ເອົາ ລະບ່າວກໍຊິເດີນທາງແລ້ວບັດນີ້ ພີ່ນ້ອງເນາະ. ສັ່ງສະເປັກໄມ້ສ່ຳນີ້ ຈັກຊິເບິດສ່ຳໃດລະ ດຽວເຮົາລຸ້ນເບິ່ງວ່າລາຄາມັນຊິຕົກເທົ່າໃດ ເພິ່ນຍັງໄລ່ໃຫ້ຢູ່ ພີ່ນ້ອງເອີຍເນາະ. ເສົາສາມຕົ້ນ ໄມ້ 48 70 ເຊັນ ໄມ້ແປ້ນປູ 40 ແຜ່ນ ໄມ້ 5 ຄູນ 12 30 ເຊັນ ໄມ້ 5 ຄູນ 15 15 ໂຕ ພີ່ນ້ອງເອີຍເນາະ. ກະຊິເບິດເທົ່າໃດ ດຽວມາລຸ້ນກັນເນາະ ຊິລາວໆປະມານ 10 ກວ່າລ້ານນີ້ແຫຼະ ພີ່ນ້ອງເອີຍ. ກະເງິນສ່ວນທີ່ເຫຼືອກະຊິໄດ້ເອົາໄປຊື້ພວກວົງກົບເນາະ ຊິສົມທົບເຮັດງົບຄ່າຊ່າງຫັ້ນແຫຼະ ພີ່ນ້ອງ ເພາະວ່າຄ່າຊ່າງນີ້ອາດຈະແພງແດ່ເນາະ ຊິຄ່າວໆປະມານ 20 ລ້ານ ຄ່າຊ່າງນະ ພີ່ນ້ອງເອີຍ. ກະເລີຍ ຫຼັງຈາກຊື້ອຸປະກອນຫຍັງຮຽບຮ້ອຍແລ້ວ ເຮົາກະຊິເອົາງົບທີ່ເຫຼືອນີ້ ເອົາໂຮມໄວ້ໃຫ້ເປັນຄ່າຊ່າງກ່ອນ ເພາະວ່າຖ້າເຮົາມີຄ່າຊ່າງນີ້ ມັນກະຊິງ່າຍເນາະ ໃຫ້ຊ່າງເພິ່ນເຮັດໄປຕາມຂັ້ນຕອນ ງົບມັນບໍ່ພໍສ່ຳໃດ ເຮົາກໍໂຈະຫັ້ນນະ ພີ່ນ້ອງເອີຍເນາະ. ຂໍແຕ່ວ່າມີຄ່າຊ່າງກ່ອນ ແຕ່ລາວໆປະມານ 20 ລ້ານນີ້ແຫຼະ ພີ່ນ້ອງ ຄ່າຊ່າງເດີ ທີ່ວ່າເຄີຍເຮັດມາເນາະ. ແຕ່ບໍ່ຮູ້ວ່າມັນຊິແພງຂຶ້ນຫຼືບໍ່ແຫຼະ ພີ່ນ້ອງເອີຍ ກະຈັ່ງວ່າກັນອີກຮອບໜຶ່ງເນາະ. ເອົາ ຈັ່ງໃດກະຂໍຂອບມຸກຂອບໃຈເດີເນາະ ທາງພໍ່ໃຈດີ ແມ່ໃຈດີເນາະ ລ່າສຸດນີ້ເພິ່ນຮ່ວມສົມທົບເຂົ້າມາ ໃຫ້ເຮືອນໃຫ້ມັນໃຫຍ່ກວ້າງຂຶ້ນກວ່າເກົ່າວ່າຊັ້ນ ພີ່ນ້ອງເອີຍເນາະ. ເພິ່ນສົມທົບມາ 6 ລ້ານກີບເນາະ ພີ່ນ້ອງເນາະ. ເອົາ ກະຂໍຂອບມຸກຂອບໃຈ ຂໍຂອບພະຄຸນທາງພໍ່ກັບແມ່ຫຼາຍໆເນາະ. ຂໍໃຫ້ພໍ່ກັບແມ່ຈົ່ງຢູ່ດີມີແຮງເດີ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຊ່ອຍຄອບຄົວນ້ອງບຸດສະຫວາເຂົ້າມາ ກະຂໍໃຫ້ພໍ່ກັບແມ່ເນາະ ຢູ່ຝັ່ງຕ່າງປະເທດກໍດີ ພີ່ນ້ອງເອີຍເນາະ ຂໍໃຫ້ມີແຕ່ຄວາມສຸກຂັງພະລັງໝັ້ນຍືນ ໝັ້ນຍືນເດີເນາະ. ເອົາ ມື້ນີ້ທາງບ່າວຈັນຂໍໂຕເດີນທາງກ່ອນ ບັດນີ້ພີ່ນ້ອງເນາະ ເພື່ອຊິຮອດ ຫາວຽນວ່າຍລາຍທາງໄປນຳທາງຫັ້ນແຫຼະ ພີ່ນ້ອງເອີຍ. ເພາະວ່າຂຶ້ນຮອບນີ້ກະຊິ ເວລາກະຊິບໍ່ດົນແດ່ ປະມານວັນຈັນເນາະ ຊິພາກັນກັບມາຕິດເບິ່ງອາການຕູ້ພໍ່ນີ້ ພີ່ນ້ອງເອີຍ. ໂອ້ຍ ເນາະ ຕູ້ພໍ່ກະບໍ່ສະບາຍ ພີ່ນ້ອງເອີຍ ອາການແຍ່ລົງແຕ່ລະມື້ເນາະ ເລື່ອງມັນກ່ຽວກັບບີ ພີ່ນ້ອງເອີຍ. ຕູ້ພໍ່ເພິ່ນເອົາເພິ່ນອອກໄປກວດຢູ່ຄລີນິກ ຫຼືວ່າຢູ່ໂຮງໝໍມື້ນະ ເພິ່ນສັນນິຖານມາວ່າທໍ່ສົ່ງບີ ພີ່ນ້ອງເອີຍ ມີບັນຫາເນາະ ມີແນວອຸດຕັນ ຫຼືວ່າ ແລ້ວກະມັນເຮັດໃຫ້ບີນະປູມບາດນີ້ ເຮັດບີລົ້ນເນາະ ບີລົ້ນ ແລ້ວກະມັນກະຊິສົ່ງຜົນກະທົບຕໍ່ຕັບ ແລ້ວກະ ໂອ້ຍ ຈັ່ງວ່າພີ່ນ້ອງເອີຍ ຫວັງວ່າພໍ່ຊິບໍ່ມີອາການແຍ່ໄປກວ່ານີ້ເນາະ ກະຊິຫາທາງຊ່ອຍເພິ່ນຢູ່ພີ່ນ້ອງເອີຍ ທາງບ່າວຈັນກະໄດ້ເນາະ ຢາກເອົາເພິ່ນອອກມາປິ່ນມາປົວຢູ່ຂ້າງນອກພີ້ແຫຼະ ກະລອງປະສານທາງເພິ່ນກ່ອນ ໄດ້ບໍ່ໄດ້ຈັ່ງໃດຈັ່ງວ່າກັນອີກທີໜຶ່ງເດີພີ່ນ້ອງເອີຍ. ດຽວຊິອັບເດດອາການຕູ້ພໍ່ໃຫ້ພີ່ໃຫ້ນ້ອງເບິ່ງຊົມເນາະ ກະເຮັດຈັ່ງໃດຊະ ມັນບໍ່ຄືເຮົາຢູ່ຂ້າງນອກເນາະ ນະພີ່ນ້ອງເອີຍ. ກະຂໍໃຫ້ຜົນບຸນທີ່ບ່າວຈັນເຮັດໄປທັງເບິດທັງມວນເນາະ ທີ່ເຄີຍສະສົມມາ ສົ່ງໃຫ້ຕູ້ພໍ່ ໃຫ້ແຄ້ວຄາດປອດໄພ ໃຫ້ຫຼຸດພົ້ນຈາກໂລກໄພໄຂ້ເຈັບແລ້ວກັນເນາະ. ອ່ະ ພີ່ນ້ອງເອີຍ ມື້ນີ້ທາງບ່າວຈັນຂໍໂຕລາກ່ອນ ພົບເຈີກັນອີກຄລິບໜ້າແລ້ວກັນເນາະພີ່ນ້ອງ. ຄລິບນີ້ບ່າວຈັນຂໍກ່າວຄຳວ່າ ສະບາຍດີ ສະຫວັດດີເໝິດສູ່ຄູ່ສູ່ຄົນເດີເນາະ. ເຈີກັນໃໝ່ຄລິບໜ້າແລ້ວກັນພີ່ນ້ອງ. ຄລິບນີ້ໄປແລ້ວ ສະບາຍດີ.